ບໍ່ຈັກໝູ ບໍ່ຈັກໝາ ບໍ່ຈັກເປັດນະ ເຮົາກໍສາມາດເກືອເນາະ ເກືອ ສາມາດໃຫ້ມັນກິນໄດ້ເນາະ ເພາະວ່າມັນເປັນ ມັນຢາກອອກ ນ້ຳມັນຢາກອອກສົ້ມໆໜ້ອຍໜຶ່ງ ເພື່ອມັນຕ້ານທານຕໍ່ລະບົບເລືອດຂອງເປັດໄກ່ນະ ເພາະວ່າສ່ວນຫຼາຍຍາມນີ້ມັນຈະເປັນແບບຄໍຕີບ ຫຼືວ່າເລືອດມັນບໍ່ໄຫຼເນາະ ເພາະວ່າເປັດໄກ່ມັນສ່ວນຫຼາຍມັນຈະຕາຍໄວ ຍ້ອນວ່າມັນບໍ່ມີແນວທີ່ຈະຕ້ານທານກັບໂລກພະຍາດຕ່າງໆ. ຂ້ານ້ອຍກໍເລີຍເອົາມົດແດງ ເອົານ້ຳມົດແດງ ແລ້ວກໍມາປົນກັບຮຳ ແລ້ວກໍມາເກືອເນາະ. ຄັ້ງແລກມັນບໍ່ຢາກກິນປານໃດນະ ເພາະມັນຢາກສົ້ມໆ ມັນອອກສົ້ມຫຼາຍນະ ເພາະວ່າເພື່ອມັນຈະມາຫຼໍ່ລ້ຽງສັງເສັ້ນເລືອດຂອງເປັດໄກ່ເນາະ. ເພາະນັ້ນນີ້ກໍເປັນວິຊາການໜຶ່ງ ເຮົາກໍມາເລາະ ຂ້ານ້ອຍກໍເປັນຄັ້ງທຳອິດທີ່ມາເຮັດເບິ່ງເນາະ ເພາະວ່າມີໝູ່ຄົນໜຶ່ງເຂົາມາແນະນຳວ່າ ເຮົາຕ້ອງເຮັດແບບນີ້ເພື່ອໄກ່ເຮົາຈະບໍ່ຕາຍເນາະ. ຂ້ານ້ອຍກໍເລີຍມາລອງເບິ່ງວ່າມັນເປັນຈັ່ງໃດ ຖ້າເກີດຜົນດີກໍສາມາດໃຊ້ໃນຊີວິດຂອງເຮົາເນາະ ກໍສາມາດປະຍຸກໃຊ້ກໍໄດ້ເນາະ. ມົດແດງງ່າຍໆນະ ໄປຫາມົດແດງແຖວດົງແຖວປ່າ ເຮົາກໍມາບີບໆໆ ເອົານ້ຳມັນອອກ ແລ້ວກໍໃຫ້ນ້ຳມັນອອກ ແລ້ວກໍປົນກັບຮຳກໍໄດ້ ຫຼືວ່າເຮົາເອົານ້ຳມັນມາໃຫ້ໄກ່ກິນກໍໄດ້ເນາະ ຄືທີ່ຂ້ານ້ອຍ.